ທີ່ພະນັກງານໃນຂົງເຂດຖະແຫຼງຂ່າວສື່ມວນຊົນແຂວງ ເຊື່ອມຊຶມມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ. ຂົງເຂດຖະແຫຼງຂ່າວສື່ມວນຊົນແຂວງ ກໍຄືຂະແໜງຖະແຫຼງຂ່າວ, ກອງວິທະຍຸໂທລະພາບ, ກອງສື່ສິ່ງພິມ ທີ່ຂຶ້ນກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ເມສາ ປີ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ. ກອງປະຊຸມໄດ້ຈັດຂຶ້ນໃນວັນທີ 13 ພຶດສະພາ ຢູ່ຫ້ອງປະຊຸມສະຖານີວິທະຍຸກະຈາຍສຽງແຂວງ ໂດຍການເປັນປະທານຂອງທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານ ຄຳເພັດ ເທບໄກສອນ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ຜູ້ຊີ້ນຳວຽກງານສື່ມວນຊົນ, ມີຫົວໜ້າຂະແໜງ, ຮອງຫົວໜ້າຂະແໜງ, ມີຫົວໜ້າກອງວິຊາການ, ຮອງກອງວິຊາການ, ມີພະນັກງານລັດຖະກອນເຂົ້າຮ່ວມ. ເຊິ່ງໃນກອງປະຊຸມ ທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ໄດ້ຜ່ານມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ເມສາ ປີ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ໂດຍຍົກໃຫ້ເຫັນສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ທັດສະນະລວມ, ທິດທາງ, ຄາດໝາຍການປັບປຸງກົງຈັກການຈັດຕັ້ງ ເພື່ອໃຫ້ສະມາຊິກພັກ ແລະ ພະນັກງານ ມີຄວາມຮັບຮູ້ເຂົ້າໃຈການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ກໍເພື່ອເປັນການປະຕິບັດຕາມແນວທາງການຈັດຕັ້ງຂອງພັກປະຊາຊົນປະຕິວັດລາວ ໃຫ້ກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງ. ເນື້ອແທ້ກໍແມ່ນການບໍລິຫານຈັດການອົງການ ເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດຜົນປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງ, ທັງເປັນການຫຼຸດຜ່ອນຈຳນວນກະຊວງ, ກົມ ແລະ ພະແນກການ, ເຮັດໃຫ້ກົງຈັກກະທັດຮັດຂຶ້ນ, ມີຄວາມຮັດແໜ້ນ, ເຂັ້ມແຂງ, ມີຕຳແໜ່ງງານເໝາະສົມ, ຫຼຸດຜ່ອນຈຳນວນພະນັກງານລັດຖະກອນ, ສັບຊ້ອນຄືນໃໝ່ໃຫ້ເໝາະສົມ, ຫັນພະນັກງານລັດຖະກອນຢູ່ສູນກາງລົງເພີ່ມໃຫ້ຂັ້ນທ້ອງຖິ່ນ ຢ່າງມີການເລືອກເຟັ້ນ ເພື່ອເພີ່ມກຳລັງແຮງຂອງຜູ້ນຳພາເຮັດຕົວຈິງຢູ່ຂັ້ນຮາກຖານ, ບັນດາໜ້າວຽກ, ກຸ່ມວຽກ ໄດ້ຮັບການສັບຊ້ອນເຂົ້າກັນໃຫ້ເປັນລະບົບ, ເຮັດໃຫ້ພາລະບົດບາດ, ໜ້າທີ່, ຂອບເຂດ, ສິດ ມີຄວາມຈະແຈ້ງ, ຄົບຖ້ວນ ແລະ ສົມບູນກວ່າເກົ່າ, ຫຼຸດຜ່ອນຄວາມແອອັດດ້ານສະຖານທີ່ເຮັດວຽກ, ຫຼຸດຜ່ອນພາຫະນະ, ວັດຖຸ, ອຸປະກອນ, ຫຼຸດຜ່ອນງົບປະມານການໃຊ້ຈ່າຍບໍລິຫານ ແລະ ສ້າງເງື່ອນໄຂຄວາມສາມາດໃນການເພີ່ມເງິນເດືອນ, ເງິນອຸດໜູນຢ່າງສົມເຫດສົມຜົນ. ໃນກອງປະຊຸມໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມມີການແລກປ່ຽນຄຳຄິດຄຳເຫັນອີກດ້ວຍ.